ສຳລັບຂໍ້ນີ້ຈະຢູ່ໃນຂໍ້ທີ 7 ຂໍ້ທີ 7 ນີ້ເຂົາຈະບອກວ່າ ດັ່ງຮູບ 7.4 ຢູ່ທີ່ຈຸດ A B ແລະ C ມີໄຟຟ້າບັນຈຸ Q1 ເທົ່າກັບ 3 ມິໂຄຣໂກລົງ, Q2 ເທົ່າກັບ 1 ມິໂຄຣໂກລົງ ແລະ Q3 ເທົ່າກັບລົບ 4 ມິໂຄຣໂກລົງ. ຕາມລຳດັບ, ໄລຍະຫ່າງ AB ເທົ່າກັບ 3 ຊັງຕີ ແລະ BC ເທົ່າກັບ 3 ຊັງຕີ. ຈົ່ງຊອກຫາຂະໜາດ ແລະ ທິດທາງຂອງຄວາມແຮງທີ່ກະທົບໃສ່ໄຟຟ້າບັນຈຸທີ່ຈຸດ B. ສຳລັບຢູ່ໃນຂໍ້ນີ້ເຂົາໃຫ້ວ່າໃຫ້ເມັດໄຟຟ້າ Q1 Q2 ແລະ Q3 ຢູ່ໃນຈຸດ AB ຢູ່ໃນນີ້ ເຊິ່ງວ່າ AB ນີ້ຫ່າງກັນ 3 ແມັດ ແລະ BC ນີ້ກໍເທົ່າກັບ 3 ແມັດຄືກັນ ໂດຍທີ່ Q1 ເທົ່າກັບ 3 ເຕະເປັນໄຟຟ້າບັນຈຸບວກ, Q2 ນີ້ເທົ່າກັບ 1 ເຕະເປັນໄຟຟ້າບັນຈຸບວກ, Q3 ເທົ່າກັບລົບ 4 ມິໂຄຣໂກລົງ ເຊິ່ງເປັນໄຟຟ້າບັນຈຸລົບຢູ່ໃນນີ້. ເຂົາບອກວ່າຈົ່ງຊອກຫາຄວາມແຮງ ແລະ ທິດທາງທີ່ກະທົບໃສ່ຈຸດ B ຢູ່ໃນນີ້. ຢູ່ໃນກໍລະນີນີ້ ຖ້າເຮົາສຶກສາຢູ່ໃນຈຸດ B ຫຼືວ່າຄວາມແຮງທີ່ກະທົບໃສ່ຢູ່ໃນຈຸດ B ເຮົາຕ້ອງໄປເບິ່ງຢູ່ຈຸດ B ໂດຍທີ່ເບິ່ງຄວາມແຮງຕົວອື່ນທີ່ມາກະທົບໃສ່ຕົວນັ້ນ, ແຕ່ຕົວນັ້ນຈະບໍ່ໄປກະທົບໃສ່ຕົວອື່ນ. ຢູ່ໃນນີ້ໃຫ້ພວກນ້ອງສັງເກດເບິ່ງວ່າ ຖ້າໄຟຟ້າບັນຈຸບວກ A ແລະ ຢູ່ໃນນີ້ກໍຄືບວກ B ຄືກັນ. ຄວາມແຮງທີ່ໄຟຟ້າບັນຈຸບວກຢູ່ໃນຈຸດ A ນີ້ກະທົບໃສ່ຈຸດບວກ B ນີ້ ດັ່ງທີ່ພວກເຮົາໄດ້ຮຽນວ່າໄຟຟ້າບັນຈຸຊະນິດດຽວກັນມັນຈະຍຸກັນ. ເພາະສະນັ້ນ ຖ້າເຮົາຖືເອົາຈຸດນີ້ເປັນຈຸດທີ່ຄົງທີ່ ຫຼືວ່າຈຸດທີ່ເຮົາຕ້ອງການສຶກສາ, ເຮົາຈະຕ້ອງໄດ້ສຶກສາວ່າຄວາມແຮງ A ຕົວນີ້ຈະກະທົບໃສ່ຕົວນີ້ ກໍຄືເຮົາຈະເຫັນວ່າ F ຂອງ AB ຢູ່ໃນນີ້ ມັນຈະເປັນແບບນີ້ ກໍຄືຄວາມແຮງທີ່ A ຈະກະທົບໃສ່ B ກໍຄືສະແດງອຳນາດອອກຢູ່ທາງນີ້. ແລະ ຖ້າເບິ່ງຢູ່ໃນ BC ນີ້ ຕົວນີ້ເປັນຕົວທີ່ຄົງຄ່າວ່າເຮົາຈະເບິ່ງວ່າຕົວໃດ ຢູ່ໃນນີ້ໄຟຟ້າບັນຈຸລົບ ແລະ ໄຟຟ້າບັນຈຸບວກ ເຊິ່ງໄຟຟ້າຊະນິດຕ່າງກັນ ເຮົາຈະເຫັນວ່າມັນຈະດູດກັນ. ເພາະສະນັ້ນ ຖ້າຈຸດນີ້ເປັນຈຸດທີ່ເຮົາຕ້ອງການສຶກສາ ເຮົາກໍຈະເບິ່ງຕົວນີ້ວ່າ ຕົວນີ້ມາດຶງເອົາຕົວໃດແທ້. ຢູ່ໃນນີ້ Q3 ຕົວນີ້ກໍຈະມາດຶງເອົາຢູ່ໃນ QF ຢູ່ໃນຈຸດ B ນີ້ ກໍຄື Q3 ຂອງເຮົາ ກໍຄືຕົວນີ້ຈະດຶງເອົາຢູ່ໃນຈຸດ B ນີ້ ກໍຄື F ຂອງ CB ຫຼື F ຂອງ BC ກໍໄດ້. ເວລາເຮົານີ້ປຶບ ພວກນ້ອງອາດຈະເຫັນວ່າສອງຕົວນີ້ເປັນຄວາມແຮງພາກສ່ວນຢູ່ໃນແກນ OX ແລະ OY ແຕ່ຖ້າພວກນ້ອງຕ້ອງການຊອກຫາຄວາມແຮງສ້າງລວມ ກໍຄືຄວາມແຮງສ້າງລວມຂອງເຮົາຈະເກີດຂຶ້ນຈາກຢູ່ນີ້ ກໍຄືເປັນຮູບຢູ່ໃນຮູບ 3J ສາກ ຫຼືວ່າຢູ່ໃນຮູບ 4J ສາກ ຢູ່ໃນກໍລະນີນີ້ ເຊິ່ງເຮົາຈະມີຄວາມແຮງສ້າງລວມ ກໍຄື F ສ້າງລວມຕົວນີ້ເທົ່າກັບເທົ່າໃດຢູ່ໃນກໍລະນີນີ້. ການຊອກຫາ F ສ້າງລວມຢູ່ໃນກໍລະນີນີ້ ກໍຄືຢູ່ໃນກົດເກນປີຕາກໍ ກໍຄື F ເທົ່າກັບຮາກຂັ້ນສອງຂອງຕົວນີ້ FAB ກຳລັງສອງບວກໃຫ້ F ຂອງ BC ຫຼືວ່າ CB ນີ້ກໍໄດ້ຄືກັນ ຕົວນີ້ຕ້ອງເປັນກຳລັງສອງ. ຖ້າຕ້ອງການ F ລ້າງໆ ກໍ F ຕົວນີ້ເທົ່າກັບຮາກຂັ້ນສອງຂອງ F ຂອງ AB ບວກໃຫ້ F ຂອງ BC. ເຊິ່ງຢູ່ໃນນີ້ເຮົາກໍຮູ້ວ່າ FAB ແລະ F ຂອງ BC ຕົວນີ້ໄດ້ຊອກມາຈາກ ກໍຄື FAB ກໍໄດ້ມາຈາກບ່ອນນີ້ ແລະ F ຂອງ BC ຫຼືວ່າ CB ກໍໄດ້ມາຈາກຢູ່ໃນກໍລະນີນີ້. ເຮົາກໍຈະມີຕົວນີ້ເປັນສົມຜົນທີໜຶ່ງ ແລ້ວກໍເຮົາຈະມີ F ຂອງ AB ຕົວນີ້ເທົ່າກັບ K QA ຄູນໃຫ້ QB ສ່ວນໃຫ້ AB ກຳລັງສອງ ຈະໄດ້ F ຂອງ AB ຫຼືວ່າຕົວນີ້ຈະເທົ່າກັບວ່າ 9 ຄູນ 10 ກຳລັງ 9 ຄູນໃຫ້ QAB ກໍຄື 3 ມີກູໂກລົງ ກໍຄື 3 ຄູນໃຫ້ 10 ກຳລັງລົບ 6 ກູໂລງຢູ່ໃນນີ້ ແລະກໍ QB ຢູ່ໃນນີ້ກໍຄື 1 ກໍຄື 1 ຄູນ 10 ກຳລັງລົບ 6 ສ່ວນໃຫ້ AB ກໍຄືໄລຍະຫ່າງອັນນີ້ 3 ກໍຄື 3 ກຳລັງສອງ 3 ກຳລັງສອງ 9 9 ຕົວນີ້ຈະຂັດກັນ ຕົວນີ້ຍັງເຫຼືອ ຕົວນີ້ຈະຍັງເຫຼືອລົບ ບວກ 3 ບວກ 3 ລົບຕົວນີ້ກໍຈະຍັງເຫຼືອລົບ 3 ສະແດງວ່າ F ຂອງ AB ຂອງເຮົາກໍຍັງເຫຼືອແຕ່ 3 ຄູນໃຫ້ 10 ກຳລັງລົບ 3 ນິວຕັນຢູ່ໃນນີ້ ແລະ ຕ້ອງການຊອກຫາ F ຂອງ BC ຫຼືວ່າ CB ນີ້ ເຮົາກໍໄດ້ຄືກັນ F ຂອງ BC ຕົວນີ້ຈະເທົ່າ K QB ຄູນໃຫ້ QC ສ່ວນໃຫ້ BC ຢູ່ໃນນີ້ກຳລັງສອງ ເຮົາຈະເທົ່າກັບ 9 ຄູນ 10 ກຳລັງ 9 ຄູນໃຫ້ QMB ກໍຄື 1 ຢູ່ໃນນີ້ ເຮົາຈະໄດ້ວ່າ 1 ຄູນ 10 ກຳລັງລົບ 6 ຄູນໃຫ້ ໂຕນີ້ກໍຄື 4 ແຕ່ແທນເປັນ 4 ລະລະ. ສຳລັບຄ່າໂຕນີ້ພຽງແຕ່ບອກໃຫ້ເຮົາຮູ້ວ່າເປັນໄຟຟ້າບັນຈຸລົບ ຈະໄດ້ໂຕນີ້ເປັນຢູ່ 10 ກຳລັງລົບ 6 ສ່ວນໃຫ້ 3 ຂຶ້ນກຳລັງ 2 ອັນນີ້ 9 ໂຕນີ້ 9 ຈະຫານໝົດ ໂຕນີ້ຍັງເຫຼືອບວກ 3 ບວກ 3 ໂຕນີ້ຍັງເຫຼືອລົບ 3 ໂຕນີ້ຍັງເຫຼືອ 4 ສະແດງວ່າໂຕນີ້ຈະເທົ່າກັບ 4 ຄູນ 10 ກຳລັງລົບ 3 ນິວຕັນ. ເວລານີ້ເຮົາຈະໄດ້ FAB ແລະ F ຂອງ BC ທີ່ເຫຼືອກໍເອົາມາແທນຄ່າໃສ່ສົມຜົນທີໜຶ່ງນີ້ ເຮົາຈະໄດ້ວ່າ F ຂອງເຮົາເທົ່າກັບ 3 ຄູນໃຫ້ 10 ກຳລັງລົບ 3 ທັງໝົດຂຶ້ນກຳລັງ 2 ບວກໃຫ້ 4 ຄູນໃຫ້ 10 ກຳລັງລົບ 3 ທັງໝົດຂຶ້ນກຳລັງ 2. F ຂອງເຮົາກໍຈະເທົ່າກັບ ອັນນີ້ຂຶ້ນກຳລັງ 2 ເປັນ 9 ຄູນໃຫ້ 10 ກຳລັງລົບ 6 ບວກໃຫ້ 16 ຄູນໃຫ້ 10 ກຳລັງລົບ 6 ເຮົາຈະໄດ້ວ່າ F ຂອງເຮົາຈະເທົ່າກັບ 25 ຄູນໃຫ້ 10 ກຳລັງລົບ 16 ເວລາຖອນຮາກຈະໄດ້ຢູ່ 5 ຄູນ 10 ກຳລັງລົບ 3 ຢູ່ໃນນີ້ ແຕ່ຫົວໜ່ວຍຂອງເຮົາເປັນນິວຕັນ. ຖ້າຕ້ອງການຊອກຫາມຸມບ່ຽງຝາ ຫຼືວ່າໂຕນີ້ຢູ່ໃນກໍລະນີນີ້ວ່າເຊຕາໂຕນີ້ ຫຼືວ່າທິດຂອງມັນປະກອບເປັນມຸມເທົ່າໃດຢູ່ໃນນີ້ ເຮົາກໍຈະໄດ້ວ່າ ເຮົາກໍໃຊ້ຕັ້ງຂອງເຊຕາໂຕນີ້ເທົ່າກັບ ຕັ້ງຂອງເຮົາກໍຄືເທົ່າກັບເຊິ່ງໜ້າ ກໍຄືຂ້າງເຊິ່ງໜ້າຂອງເຮົາ ເຮົາຈະມີວ່າຢູ່ໃນ F ຂອງ BC ຫຼືວ່າ CB ໂຕນີ້ກໍຄື F ຂອງ CB ສ່ວນໃຫ້ທິດເປ້ກໍຄື AB ຢູ່ໃນນີ້ ເຮົາຈະມີ F ຂອງ AB ເທົ່າກັບ 4 ຄູນໃຫ້ 10 ກຳລັງລົບ 3 ສ່ວນໃຫ້ 3 ຄູນ 10 ກຳລັງລົບ 3 ຢູ່ໃນນີ້ຈະຄາດການ ເຮົາຈະໄດ້ວ່າຕັ້ງຂອງເຊຕາເທົ່າກັບ 3 ໂອ້ ໂທດທີ 4 ສ່ວນ 3 ເຊິ່ງເຊຕາຂອງເຮົາຈະເທົ່າກັບ 53 ອົງສາຢູ່ໃນກໍລະນີນີ້ ເຊິ່ງໂຕນີ້ຈະເປັນຄຳຕອບຢູ່ໃນຂໍ້ທີ 7 ນີ້.